ພວກເຈົ້າເຫັນແລ້ວບໍ່ວ່າ ແມ່ຄ້າອອນລາຍບາງບຸກຄົນທີ່ຂາຍເຄື່ອງບໍ່ຕົງປົກ ຈີກຫູຈີກຕາພໍ່ແມ່ພີ່ນ້ອງປະຊາຊົນບ້ານເມືອງ, ຕົວະຍົວະໂກງເງິນໂກງຄຳ, ນຸ່ງຊຸດງາມໆ ມາຢືນມາໂຊ ມາຍິງໂຄສະນາ ໃຫ້ລູກຄ້າທຸກໆຄົນຈີກຫູຈີກຕາເບິ່ງຕິດອົກຕິດໃຈ, ຢາກໄດ້ ຢາກສັ່ງ ຢາກຊື້ ຢາກລອງ ຢາກນຸ່ງ ຢາກຖື ຢາກໄດ້ ແລ້ວເຂົາກໍກົດໄລ ກົດແຊ ກົດຄອມເມັນເຂົ້າໄປ. ຄວາມຢາກໄດ້ ຄວາມຢາກນຸ່ງ ຄວາມຢາກຖື ບັດໄດ້ມາແລ້ວບໍ່ເປັນຕາສະແຕກ, ອັນເຂົາມັດຄໍໂຕໝານ້ອຍຍັງດີກວ່າ, ອັນເຂົາໄປຢ້ຽງນົກປີດກິນເຂົ້າໄຮ່ຍັງຊິດີກວ່າ. ແມ່ນຊິຕົວະຫາສະແຕກຍັງກາຍເກີກາຍແດນ. ຄັນບໍ່ເປັນກໍບໍ່ຂາຍ, ຄັນບໍ່ເປັນນຸ່ງກໍບໍ່ສົ່ງ, ບໍ່ຕົວະ ບໍ່ຫຼອກ ບໍ່ລວງ. ຜູ້ຄົນດີໆ ກິນເຂົ້າຄືກັນ ຊິມາຕົວະກັນເຮັດຫຍັງ? ເຂົາຫາເງິນຫາຄຳ ບໍ່ແມ່ນເຂົາຊິໄປຊອກນຳໄມ້ຮົກກົກໄມ້, ໄປຂູດເອົານຳຂີ້ດິນ, ເກັບເອົາກາງບ້ານກາງຂວງ. ເຂົາກໍອອກເຫື່ອເທືອແຮງ ເຮັດໄຮ່ໄຖນາ ເຮັດໄຮ່ເຮັດສວນ ຫາເຄື່ອງປ່າຂອງດົງໄປຂາຍ ຈັ່ງມີເງິນມີຄຳ ເພື່ອຊິໄດ້ຊື້ເຄື່ອງເຈົ້າໄປນຸ່ງ. ແລ້ວມັນຊິຕົວະຫາສະແຕກຫຍັງ ອັນບໍ່ເປັນຕານຸ່ງ ອັນບໍ່ເປັນຕາຖື? ໄປເຮີຄົນຕາຍ ຜີປ່າຊ້າພຸ້ນຊິດີກວ່າ ອັນແນວນັ້ນຈະເອົາມາຂາຍຫາສະແຕກຫຍັງ? ຫວ່າງປີກາຍນີ້ຂ້ອຍກໍເຄີຍຖືກຕົວະ, ຂ້ອຍໄປສະແດງຢູ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ຫວ່າງປີກາຍ. ຂ້ອຍໄດ້ສັ່ງນຳແມ່ຄ້າອອນລາຍຄົນໜຶ່ງ ກໍແມ່ນຊຸດອັນດຽວນີ້ ສີນີ້ ວິດີໂອໂຕດຽວນີ້ ອັນເຂົານຸ່ງມາໂຊ ຈີກຫູຈີກຕາລູກຄ້າ, ຄວາມງາມຄວາມຄັກ ໃຜກໍມັກ ໃຜກໍຢາກໄດ້ ໃຜກໍຢາກເອັບ ໃຜກໍຢາກຊື້ ເຫັນອັນງາມໆແບບນີ້. ບັດຂ້ອຍສັ່ງມາ ລາຄາ 199,000 ໄດ້ຫ້າໂຕ, ບັດມາເບິ່ງແຄະແລະ ຈັກຊິຖິ້ມຈັກຊິເຮັດຫຍັງ, ຂ້ອຍເອົາເຮັດຜ້າເຊັດຕີນເນາະ. ຄວາມເປັນອວຍເປັນຮ້າຍ ແມ່ນຊິຕົວະຫາສະແຕກຫຍັງກັນແກ່ກັນດຽວ, ແມ່ນເກີດມາລວງໄດ້ ຈັ່ງມັກຕົວະຄົນອື່ນ ຈັ່ງມັກຫຼອກມັກລວງ ຈັ່ງມັກໂກງເອົາເງິນພໍ່ແມ່ພີ່ນ້ອງປະຊາຊົນ. ບໍ່ໄດ້ໂກງແຕ່ປະຊາຊົນ ທຸກໆຄົນທີ່ສັ່ງເຄື່ອງນຳມັນ, ບໍ່ວ່າບໍ່ເວັ້ນແຕ່ຄູບາຢູ່ວັດຢູ່ວາ ເປັນຈົວເປັນພະ ມັນກໍຍັງຕົວະ. ຄັນຜູ້ໃດເອັບເອົາມັນ ທຸກໆຄົນ ພະນັກງານ ທະຫານ ຕຳຫຼວດ ພໍ່ຄ້າຊາວຂາຍ ແບກຫາບສາມລໍ້ ບໍ່ວ່າແຕ່ຢູ່ໂຮງຈັກໂຮງງານ ໂຮງລາໂຮງການ ມັນຖືກຕົວະໝົດເນາະ. ຄັນຜູ້ໃດເອັບເຄື່ອງນຳມັນ ສູຢ່າກໍໄປເຮັດກາຍເກີກາຍແດນ ກາຍໂພດກາຍເຫຼືອ ກາຍບ້ານກາຍຊ່ອງ. ຄົນເຮົາກໍມີຕີນມີມືຄືກັນນີ້ ມີຫົວມີຕາຄືກັນ ມີຫົວໃຈ ມີເລືອດມີເນື້ອຄືກັນ. ເປັນຫຍັງຄືມາຕົວະກັນໂດຍໜ້າຈິງຈັງ ໜ້າດ້ານໆ ຄືປາຕີນກັນແກ່ກັນເຫຼືອ ກາຍເກີກາຍແດນ? ກໍຢ່າຕົວະຈ້າຕົວະຕາຍຫຼາຍ. ຜູ້ຄົນຕົວະຜູ້ຄົນ ບໍ່ແມ່ນຕົວະຜີໄດ໋, ອັນນີ້ແມ່ນຜູ້ຄົນຕົວະຜູ້ຄົນໄດ໋ເນາະ. ເຮັດອີ່ຫຍັງກໍຄືມັນສົມມາພາຄວນ, ດີກໍວ່າດີ ບໍ່ດີກໍວ່າບໍ່ດີ, ລາຄາເທົ່າໃດກໍວ່າເທົ່ານັ້ນເນາະ. ຕ້ອງການຊື້ເທົ່າໃດເຂົາກໍເອັບເທົ່ານັ້ນ, ເອົາຄວາມຕາມຄວາມສາມາດຂອງເຂົາຢາກໄດ້, ຢາກໄດ້ລຸ້ນໃດກໍສົ່ງໃຫ້ເຂົາມັນດີໆ, ບໍ່ແມ່ນຈະເອົາອັນດີອັນງາມນຸ່ງມາໂຊມາອວດ ມາໃຫ້ເຂົາເຫັນກັບຫູກັບຕາ, ບັດສົ່ງມາແຄະແລະແມ່ນແນວໃໝ່, ແມ່ນຊິສົ່ງໄປໃຫ້ຫາສະແຕກແມ່ສູຫຍັງອັນແນວນັ້ນ, ຄືບໍ່ສົ່ງໃຫ້ຜີປ່າຊ້າພຸ້ນນະ, ຄືບໍ່ສົ່ງໃຫ້ພໍ່ໃຫ້ແມ່ສູພຸ້ນອັນແນວນັ້ນ, ໄປສົ່ງຫຍັງໃຫ້ລູກຄ້າເນາະ. ຄັນຊິວ່າຊິເຮັດແນວນັ້ນ ສູເຮັດ ສູກໍຢາກໄດ້ເງິນ ສູຈັ່ງເຮັດ ສູກໍຈັ່ງຂາຍ. ຈຸເຂົາໄປຊື້ ເຂົາກໍຫາເງິນດ້ວຍສຸຈະລິດ ຫາດ້ວຍນ້ຳເຫື່ອນ້ຳແຮງ ເຮັດວຽກກໍ່ສ້າງຢູ່ຊັ້ນສອງຊັ້ນສາມ ນ້ຳເຫື່ອຕົກສະດິນ ຈັ່ງໄດ້ກິນ ຈັ່ງໄດ້ເງິນໄດ້ຄຳເດ້. ໄປຈ້າງເຂົາອະ ຈັ່ງໄດ້ເຄື່ອງມານຸ່ງອະ. ພວກເຈົ້າກໍຢ່າຫວນຄຶດເບິ່ງປະນະ. ແມ່ນພວກເຈົ້າກິນຫຍັງກິນຂີ້ນະ ພວກຫົວສະໝອງ ພວກເຈົ້າຈັ່ງບໍ່ຮູ້ຄຶດນະ ກໍບໍ່ອີ່ຕົນຄົນແດ່ນະ. ແມ່ນພວກເຈົ້າເປັນຊາດໃດ ກໍຈັ່ງບໍ່ອີ່ຕົນຄົນ. ຄົນແທ້ໆນະ ເປັນຫຍັງຕົວະກັນແທ້ໆວ່າໆ ຫຼອກລວງເຮັດຫຍັງ? ຄືຂ້ອຍນີ້ ຂາຍຢາດີຕັງສົ່ງນີ້ ຖົງເທົ່າໃດຂ້ອຍກໍວ່າເທົ່ານັ້ນ, ທາງໃນມີຈັກຊອງຂ້ອຍກໍວ່າດີຫຍັງສັບພະຄຸນ, ຂ້ອຍອະທິບາຍໃຫ້ລູກຄ້າໝົດ ວິທີກິນວິທີຂາຍເດ້. ຂ້ອຍຊິໄດ້ຕົວະໃຜ? ຖາມແມ່ລູກຄ້າຂ້ອຍແຕ່ລະຄົນ ບ່ອນຊິເປັນຄືພວກເຈົ້ານີ້ ຕົວະຈ້າຕົວະຕາຍ. ຄັນຂ້ອຍບໍ່ມຶນ ຄັນຂ້ອຍບໍ່ຄຽດຕັ້ງແຕ່ປີກາຍແລ້ວ, ຄັນບໍ່ແມ່ນພີ່ນ້ອງຂ້ອຍນະ ໄດ້ສັ່ງຊື້ນຳອັນວິດີໂອໂຕນີ້ນະ ຂ້ອຍບໍ່ເວົ້າຫຼາຍປານນີ້ດອກ. ຂ້ອຍຈັ່ງມຶນແຕ່ປີກາຍພຸ້ນມາແລ້ວນະ ອັນວິດີໂອໂຕນີ້ນີ້ເນີ. ຢ່າເອົາມາຍິງກາຍນີ້ເນີ ອັນວິດີໂອ ຫາວິດີໂອບໍ່ເປັນຕາສະແຕກນີ້ ມາຍິງໂຄສະນາຕະຫຼອດເນາະ ໃຫ້ລູກຄ້າສົນໃຈ. ບັດຝາກໄປແຄະແລະ ອັນເຂົາຜ້າເຊັດຕີນເຊັດກົ້ນເຂົາຍັງຊິດີກວ່ານັ້ນ ອັນພວກເຈົ້າຂາຍນີ້. ເອົາ ສ່ຳນີ້ລະ ຝາກເຕືອນໃຫ້ພວກເຈົ້ານີ້ ເທື່ອໜ້າຢ່າຫາເຮັດ, ຖືກແມ່ຄ້າບຸກຄົນໃດຂໍໃຫ້ປ່ຽນ. ຢ່າໄປເຮັດແບບນີ້, ຢ່າຫຼອກຢ່າລວງກັນໜ້າສັນດານຄືຟາຕີນນີ້ຫຼາຍເນາະ. ຖືກແມ່ຄ້າຄົນໃດກໍຂໍໃຫ້ປ່ຽນ, ບໍ່ໄດ້ເວົ້າຄວາມລວມເດີ ອັນນີ້ເດີ, ຂ້ອຍບໍ່ໄດ້ເວົ້າຄວາມລວມ, ຂ້ອຍເວົ້າບາງບຸກຄົນ. ຖືກແມ່ຄ້າຄົນໃດທີ່ວ່າສັ່ງໄປແລ້ວບໍ່ເປັນຕາສະແຕກ ບໍ່ໄດ້ຕາມທີ່ພາບເຫັນຫັ້ນນະ, ຢ່າໄປຫາເຮັດເທື່ອໜ້າ, ເຊົາ ຢຸດ ຢ່າຂາຍ. ເອົາ ສ່ຳນີ້ລະ ຝາກໃຫ້ທຸກຄົນກົດໄລ ກົດແຊ ກົດຕິດຕາມບ່າວພອນວິໄລໄປໃຫ້ມັນເຫັນແດ່ເນາະ. ແມ່ຄ້າອອນລາຍບາງບຸກຄົນໃດທີ່ວ່າມັກຕົວະມັກໂກງແບບນີ້ເນາະ. ເອົາ ຂໍຂອບໃຈເໝິດທຸກຄູ່ທຸກຄົນທີ່ກົດໄລ ກົດແຊ ກົດຕິດຕາມບ່າວພອນວິໄລໃນໄລຍະຜ່ານມາຈົນຮອດປັດຈຸບັນນີ້. ເອົາ ຂໍຂອບໃຈ.